ກາບສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ ມື້ນີ້ມາພົບກັບຊ່ອງສາວພິມພາເພີນຄືເກົ່າພີ່ນ້ອງ. ມາກັບທ້າວວີລານັນ ແລ້ວກໍນາງລອຍພີ່ນ້ອງ. ນີ້ ສະບາຍດີກ້ອງແດ່ລູກ. ໄປ ເພິ່ນບໍ່ສຳບາຍພີ່ນ້ອງ ເພິ່ນໄປໂຮງຮຽນເພິ່ນກະໄຂ້. ໂອ້ ນາງລອຍນາງເຮັດເຈີນເທີນ. ສະບາຍດີກ້ອງແດ່. ເຮັດຄືຄົນໃບ້ ເຮັດຄືຄົນໃບ້ຫຼາຍລອຍ. ສາວພິມພາມາເລາະເນາະ ເບິ່ງບັນຍາກາດກາງທົ່ງນາພີ່ນ້ອງ. ໂອ້ ຫຼັງຈາກເສັດພາລະກິດເນາະ ກະໄດ້ມາເລາະທົ່ງໄຮ່ທົ່ງນາຍາມຄ່ຳພີ່ນ້ອງ. ພາທ່ານຜູ້ຊົມມາເບິ່ງບັນຍາກາດກາງທົ່ງນາຍາມແລງພີ່ນ້ອງ. ເນື່ອງຈາກວ່າເຮົາມາຫຸບຫຍ້າພຸ້ນ ຄຸນພໍ່ເພິ່ນຕັດຫຍ້າຢູ່ພຸ້ນເນາະພີ່ນ້ອງ. ເຂົ້າອັນນີ້ບໍ່ຄືເປັນແນວນີ້ພີ່ນ້ອງ. ພວກເຈົ້າວ່າເຂົ້າຫຍັງພີ່ນ້ອງ? ເພິ່ນຊິຮ້ອງເພງແບ່ງເຄິ່ງເດ້ນີ້ ທ້າວວີລານັນນີ້. ອັນນີ້ເຂົ້າບໍ່ທັນຖອກພີ່ນ້ອງ. ນີ້ຖອກແລ້ວ ຖອກແລ້ວຄືເປັນຈັ່ງຊີ້. ນີ້ ມັນຄືເປັນສັ້ນໆແນວນີ້ ອັນນີ້ນັ້ນ. ໂອ້ ພາຊົມບັນຍາກາດຍາມແລງພີ່ນ້ອງເອີຍ. ໂອ້ ລູກໆເຮົາກໍພາກັນຫຼິ້ນຂີ້ຕົມຢ່າງຍິ່ງໃຫຍ່ເລີຍ. ລູກຊາຍຂອງເຮົາ ເງີຍໜ້າຂຶ້ນມາໜ່ອຍລູກ. ສຸດຫຼໍ່. ມາກັບທ້າວວີລານັນເນາະ ມື້ນີ້ກັບນາງລອຍຄືເກົ່າ. ຝາກຊ່ອງສາວພິມພາເພີນແດ່ເດີພີ່ນ້ອງ. ຜູ້ໃດທີ່ເຂົ້າມາກົດໄລກົດແຊຊ່ອງສາວພິມພາເພີນ ກໍຢ່າລືມກົດຕິດຕາມໃຫ້ສາວພິມແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ສາວພິມກໍບໍ່ມີຫຍັງຊິເອົາລົງເນາະ ເພາະວ່າແບບຖ່າຍໄປເລື້ອຍໆນະພີ່ນ້ອງ. ງົດດຣາມາພີ່ນ້ອງເອີຍ. ຜູ້ໃດທີ່ເຂົ້າມາເບິ່ງມາຊົມກະຢ່າດ່າກັນແຫຼະພີ່ນ້ອງເອີຍ. ເພາະວ່າສາວພິມກະບໍ່ຄ່ອຍເວົ້າເກັ່ງພໍປານໃດເນາະ. ລົງມາຫຸບຫຍ້າໃຫ້ງົວພີ່ນ້ອງເອີຍ ບໍ່ໄດ້ປ່ອຍ. ງົວເພິ່ນມີແຕ່ໂຕໃຫຍ່ໆ. ເຮົາກໍເປັນສາວລ້ຽງງົວ. ງົວ ສາວພິມພາເລາະພີ່ນ້ອງ ມາເລາະເບິ່ງ ໂອ້ ກາງທົ່ງພຸ້ນ ບັນຍາກາດຢູ່ທົ່ງນາ ທາງພຸ້ນເຂົ້າສຸກຫຼຽງ. ເຂົ້ານາສາວພິມນະບໍ່ທັນໄດ້ສຸກ. ທາງນີ້ກຳລັງເປັນເມົາເນາະ. ສາວພິມກໍຢາກເຮັດເຂົ້າເມົາຢູ່ ຫາກບໍ່ມີເວລາເຮັດເນາະ. ແຕ່ຊິລົງຄລິບນີ້ກໍຍັງຫາເວລາຍາກລະ. ຢ່າລືມໃຫ້ກຳລັງໃຈສາວພິມແດ່ເດີທຸກຄົນ. ຜູ້ໃດເຂົ້າມາເບິ່ງຊ່ອງສາວພິມກໍຢ່າລືມຝາກກົດໄລກົດແຊໃຫ້ສາວພິມແດ່ ເພື່ອເປັນກຳລັງໃຈເນາະໃນການທຳຄລິບຕໍ່ໄປ. ອັນນີ້ກໍຄືອຸປະກອນ ນີ້ ກະສອບ ມາໃນແບບອັນລູກຊາວໄຮ່ຊາວນາເນາະ. ຖ້າເຮົາບໍ່ເຮັດກໍບໍ່ໄດ້ກິນພີ່ນ້ອງເອີຍ ບໍ່ມີໃຜເຮັດໃຫ້ໄດ໋. ສາຍລຸຍ ຕັດຫຍ້າ. ເຂົ້າຫຍັງຄືເປັນຈັ່ງຊີ້? ມັນເປັນສອງຊັ້ນ. ຕົວໜຶ່ງຖອກລະ. ມັນຄືເປັນສອງຊັ້ນພີ່ນ້ອງ. ເພິ່ນວ່າເຂົ້າໄກ່ນ້ອຍ ກິນແຊບໆ ຫວານໆ ເດ້ ທັງແຊບທັງຫອມ ເພິ່ນວ່າ ເຂົ້າໄກ່ນ້ອຍພີ່ນ້ອງ. ໂອ້ ເຂົ້ານາສາວພິມບໍ່ທັນໄດ້ຖອກ ນີ້. ໂອ້ ກະປູຫຼາຍເດ້ ແຕ່ໃສ່ເບັດເນາະ. ໂອ້ ຂໍໂທດຂໍອະໄພນຳເດີທຸກຄົນ ສຽງຈັກດັງສະໜັ່ນປານເພີດ ວ່າເຮົາລົງມາຕັດຫຍ້າເນາະ. ເຂົ້າສາວພິມກຳລັງເຫຼືອງໃບໄລ່ພີ່ນ້ອງເອີຍນະ. ບໍ່ໄດ້ສຸກປານໃດນັ້ນເດ້ ໃກ້ຊິໄດ້ກ່ຽວແລ້ວລະ ສາວພິມກະ ອັນນີ້ກຳລັງມານ ເຂົ້າຕົວນີ້ກຳລັງມານພີ່ນ້ອງ. ຕົ້ນຫຍ້າອາດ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 . ຄັນເຮົາບໍ່ໄດ້ເຮັດກະບໍ່ໄດ້ກິນພີ່ນ້ອງເອີຍ ແຕ່ລະມື້ແຕ່ລະວັນ ເຮັດໄປ ຄັນບໍ່ເຮັດກະຈັກໃຜຊິເຮັດໃຫ້ ກະຕ້ອງໄດ້ເຮັດເອງເນາະ ແຕ່ລະມື້ ນີ້ແຫຼະຊີວິດ ລູກຊາວໄຮ່ຊາວນາ. ໂອ້ຍ ກະປູ. ໂອ້ ກະປູຫຼາຍຫຼາຍພີ່ນ້ອງ ນີ້ ຫຼາຍກະເດືອກກະເດາະກະປູ. ຄຸນພໍ່ເຈົ້າເຮືອນ ບໍ່ຍາກເນາະພີ່ນ້ອງ ກວດຈັດກວດກວດໂລດ. ຕັດຫຍ້າ. ຝາກແດ່ເດີທຸກຄົນ ຝາກສາວພິມໄວ້ໃນອ້ອມອົກອ້ອມໃຈພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ ເຂົ້າມາເບິ່ງຊ່ອງສາວພິມກະຢ່າລືມກົດໄລກົດແຊໃຫ້ສາວພິມໃຫ້ເດີ. ມາຮອດນີ້ກະສາວພິມກະຊິໄດ້ຈົບຄລິບພຽງສ່ຳນີ້ ກາບຂອບອົກຂອບໃຈເນາະ ຜູ້ໃດທີ່ເຂົ້າມາເບິ່ງຊ່ອງສາວພິມກະຢ່າລືມກົດໄລກົດແຊ ແລ້ວກະກົດຕິດຕາມໃຫ້ສາວພິມແດ່ເດີພີ່ນ້ອງ. ຂໍຂອບໃຈຫຼາຍໆ.